ເມຍມາແລ້ວ ເມຍມາແລ້ວ. ໂດຍ. ໂອ້ ໃຈເດີ ດີໃຈແລ້ວເນາະ. ຜ່ານ ຮຽບຮ້ອຍແລ້ວ ຜິດສູດແລ້ວ ບໍ່ໄດ້ແລ້ວ. ດີໃຈເດ້ ເມຍມາໄດ້ຍິນຕະຫຼອດເລີຍ. ເຈົ້າຊິດີໃຈໄດ້ເມຍເຈົ້າ ກໍຄືກັນ ມາເນາະ ສອງຄົນ ມາຈັກ ກໍບໍ່ຕິເນາະ ແມ່ນ ຈັກຢາ ຈັກບໍ່ຢາເນາະ. ເຮົາກໍ ເອົາ ຈັກປິດໜ້າປິດຕາ ຈັກໜ້ອຍກະສຽງກະຊິປິດແລ້ວບາດນີ້ພີ່ນ້ອງເອີຍເນາະ. ແຫບແທ້ແຫບວ່າ ໂອ້ຍ ໄອ ໄອຄັກໄອແນ່ ໄອແຊບໄອນົວ ໂພດໂພພີ່ນ້ອງເນາະ. ບາດແນວຢູ່ແນວກິນໄອນີ້ ໄອເອົາແທ້ເອົາວ່າເລີຍພີ່ນ້ອງ ປວດເບິດສັນຄໍແຖວນີ້. ໂອ້ ກໍເລີຍໃສ່ແມັກອີກຄືເກົ່ານີ້ກໍພີ່ນ້ອງເນາະ. ມາມື້ເຊົ້ານີ້ກໍພູດຄຸຍກັບໝູ່ຄູ່ ທີ່ວ່າສຳລັບທາງນັດທາງຊ່າງມາເບິ່ງບ້ານນ້ອງໃຈດີ ກໍໃສ່ແມັກຈັ່ງຊີ້ແຫຼະພີ່ນ້ອງ ຢ້ານມັນຕິດເຂົາເຈົ້າເນາະພີ່ນ້ອງເນາະ. ອາທິດປາຍແລ້ວພີ່ນ້ອງເນາະ. ຖ້າວ່າຖອດແມັກອອກນີ້ ຈະວ່າມີທາຍາດມາສືບທອດບໍ່ຈັກພີ່ນ້ອງເອີຍເນາະ. ເບິ່ງກ່ອນ ມື້ນີ້ຄືວ່າຢູ່ມຸມນີ້ຄືວ່າຫຼາຍຄົນຢູ່ມື້ນີ້ພີ່ນ້ອງເນາະ. ເອົາ ນັ້ນແຫຼະພີ່ນ້ອງເນາະ. ທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າພີ່ນ້ອງເນາະ ກັບພໍ່ນ້ອງເປວພີ່ນ້ອງເອີຍເນາະ ຢູ່ ນະ ສະຖານທີ່ບ້ານກະດັບເນາະພີ່ນ້ອງເນາະ. ອັນນີ້ກໍເຮົາຢູ່ໜ້າບ້ານຂອງທາງພໍ່ນ້ອງໄກ່ເນາະ ທາງຜູ້ເປັນເມຍກະເດີນທາງມາຮຽບຮ້ອຍແລ້ວພີ່ນ້ອງເອີຍ. ກັບຄືນສູ່ພູມລຳເນົາ ຮັກແພງກັນຄືເກົ່າແລ້ວເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍໃຫ້ຮັກແພງເບິ່ງແຍງກັນແຫຼະບາດນີ້ພີ່ນ້ອງເນາະ. ເອົາ ພີ່ນ້ອງເອີຍເນາະ ເບິ່ງກ່ອນ. ໂອ້ ເປັນຈັ່ງໃດອ້າຍ ແຂງເຊົາແລ້ວບໍ່? ກໍໄຄໆຢູ່ ກໍຈະໄດ້ຄືນ ກາເສຍເຮັດນຳເຂົານີ້. ແຂງລາວຄະລຸຍເນາະ ທາງພີ່ນ້ອງຖາມມາຫຼາຍ ອັນຄ້າຍໆເອັນພິກຫັ້ນແຫຼະ ຄັນຊິເວົ້າກະ ແຕ່ວ່າລາວກະໄຄດອກເນາະ. ເອັດບິກ ຈົວປູດຈົວກັດບໍ່? ເອົາ ບໍ່ໄດ້ລົງມາສ່ອງເບິ່ງຈັກເທື່ອພີ່ນ້ອງ ຄັ້ງແລກເດ້ນີ້. ເຮັດຄອກອັນນັ້ນບໍ່? ຄອກໝູບໍ່? ໂອ້ໂທ້ ຄັກຢູ່ເດ້ອັນນີ້ເນາະ. ໂອ້ ມີໂຄງການຢູ່ນີ້ ອັນນີ້ເນາະ ເຮັດຄອກແລ້ວກໍຕ້ອງເຮັດຫຼັງຄານຳເດ້ນີ້ເນາະ. ຮະ? ເອົາ ຫຼັງຄາບໍ່ໄດ້ເຮັດບໍ່ຊະ? ແມ່ນ. ໂອ້ ເອົ້າ ກໍດິນບລັອກຮຽບຮ້ອຍແລ້ວ ກໍບາດນີ້ແຫຼະ ໂບກແລ້ວກໍເທພື້ນກໍຢາ. ເອົ້າ ບາງເທື່ອມັນ ບໍ່ໄດ້ເຮັດ. ຄັນຝົນຕົກລູກໝູຊິນອນຢູ່ໃສເດ? ຈັ່ງວ່າເນາະ ເອົາ ຕິດຕາມເບິ່ງຕາມຂັ້ນຕອນ. ໂອ້ ຢູ່ຮົ່ມເນາະ ຄືຢູ່ແບບນີ້ເນາະ. ໂດຍ. ເນາະ ເອົາ ທາງນ້ອງຫຼອກແຄເນາະ ມາເບິ່ງຄອກນີ້ ເຈົ້າວ່າຢາກໄດ້ນຳບໍ່ຈັກນີ້ ຢາກລ້ຽງໝູບໍ່ຈັກນີ້ບໍ່? ຢາກໄດ້ໝູ ຈັກຊິລ້ຽງບ່ອນໃດ. ໂອ້ຍ ເຈົ້ານັ້ນຍາກແຫຼະ ບໍ່ມີໝ່ອງລົງດອກ ຄັນວ່າລ້ຽງກະ. ໂດຍ. ເອົາ ເອົາເດີ ເອົາເດີ ເອົາ ມາແລ້ວເນາະອ້າຍເນາະ. ອັນຫຍັງເກາະ? ແມ່ບັກໄກ່ ມາແລ້ວເນາະ. ໂດຍ. ລາວມາແຕ່ຈັກໂມງນະ? ລາວມາ 8 ໂມງລາວມາ. ໂອ້ ມາເຊົ້າຢູ່ຊັ້ນເນາະ. ໂດຍ. ເນາະ ມາກະເບິ່ງແຍງຮັກແພງກັນເດ້ ບໍ່ແມ່ນມື້ອື່ນຫອບລູກເມືອອີກ. ໂອ້ ບໍ່ແຮງນະເຈົ້າ. ເຮັດນຳກັນຈັກຄົນອັນນີ້ອ້າຍນີ້ນະ? ສີ່ຄົນ. ສີ່ຄົນ. ໂອ້ ຄອກໝູເນາະ ບໍ່ໄດ້ລ້ຽງ ເອົ້າ ໄດ້ຢູ່ດອກເນາະ ມັນມີໝ່ອງຮົ່ມໝ່ອງຫຍັງຢູ່ ລ້ຽງຫຍັງກໍລ້ຽງ ຄັນວ່າມັນເປັນຄອກແລ້ວເນາະ ສະບາຍຢູ່ດອກ. ໂດຍ. ເຮັດໄວ້ ຕະປອດ. ໝາກມີ້ ບໍ່ມີໝາກສຸກບໍ່ ໝາກມີ້ນະ? ຍັງບໍ່ທັນສຸກ. ຈະວ່າພໍໄດ້ຢາແກ້ໄອຍ້ອນບໍ່ຈັກ ຄືໄອຄັກແນ່ແທ້ດຽວນີ້. ດິບເດ້. ຫຶ? ດິບ ກິນດິບອີກ. ກິນດິບນະເຊົາບໍ່? ບໍ່ຮູ້. ແກ້ໄອນີ້ໄດ໋. ເອົາ ແກ້ໄອນີ້ແກກິນໝາກໝີ່ສຸກບໍ່? ຢ້ານວ່າມັນເຊົາ. ເດີ ໂດຍ. ໂອ້ ເອົາເດີ ເອົາເດີ. ໂອ້ຍ ເມຍມາແລ້ວ ເມຍມາແລ້ວ. ໂດຍ. ໂອ້ ໄປເດີ ດີໃຈແລ້ວເນາະ. ເອົາໄປເທໃສ່ເບິດສູດເລີຍບາດນີ້ເຈົ້າ. ມີໄດ້ແລ້ວແບບນີ້. ເຈາະເລີຍ. ກູຍັງບໍ່ໄດ້ເທ. ຫັ້ນ ຮຽບຮ້ອຍເລີຍ ສູດແລ້ວ ບໍ່ໄດ້ແລ້ວ. ມັນຕ້ອງປະສົມປູນກ່ອນໄດ໋ເນາະ. ສົມປູນກັບຊາຍກ່ອນ. ບໍ່ເອົາແຮ່ໃສ່ເລີຍບາດນີ້. ຕອນຜູ້ໜຶ່ງຖອກກັບຜູ້ໜຶ່ງກໍບໍ່ໄດ້ບອກເດ້. ແບບນີ້. ບໍ່ກະເທີນໃສ່ເລີຍ. ເຫັນບໍ່ ບໍ່ໄດ້ ບໍ່ຜິດແລ້ວນີ້. ເຈາະໄດ້ບໍ່? ວາຍ ນ້ອງກຣີວ່າ ຕ້ອງປະສົມຊາຍກັບປູນກ່ອນ ແລ້ວກໍມາໃຫ້ ຊາຍເລີຍ ມາໃຫ້ມັນອັນນີ້ກ່ອນ ແລ້ວຈັ່ງເອົາປູນລົງນຳຫຼັງ. ນ້ອງໄກ່ນີ້ ໂອ້ຍ ລາວດີໃຈຫຼາຍ ເມຍມາເລີຍ ເປັນເລີຍນີ້. ດີໃຈເດ້ ເມຍມານີ້ຍິ້ມຕະຫຼອດເລີຍ. ເຈົ້າຊິດີໃຈໄດ້ເມຍເຈົ້າ ກໍຄືກັນສອງຄົນ. ກໍບໍ່ຕິເນາະ. ແມ່ນ ຈັກຢາ ຈັກບໍ່ຢາເນາະ. ເຮົາກໍເຮັດວຽກບໍ່ມ່ວນເນາະ. ລູກຫຼານ ເອີ ໂຕໂອເຄ. ເອີ ລະມາລອນ ແປະ ຈອກຊະອື່ນ ລອກະເມົາຊິ. ແລ້ວ ເອົາເດີ ເອົາເດີ. ເຈາະກັນໄດ້ເວີຍ. ໂອ້ ເນາະ ແປະ ແປະ ເຈາະໃຫ້ມາ. ລົງມາເບິ່ງຄັ້ງແລກ. ຕະເກີຍຫັງແນວໃນນະຕາ. ຖອກເລີຍເນາະ ຖອກເລີຍ. ເອີ ເລີຍມາບໍ່? ແປະ ແປະເບິ່ງຕາເນາະ. ເອີ ຊວນເລີຍ. ທ່ຽງແລ້ວເດ້ນີ້ເນາະ. ພາກັນໄດ້ຫຍັງຈະກິນເຂົ້າກິນນ້ຳ ກັບເຂົ້າກັບນ້ຳ ແກງໜໍ່ໄມ້ບໍ່? ໃຫ້ນ້ອງບໍ່? ໂດຍ. ແກງໜໍ່ໄມ້. ອາຍເຈັບຄໍແທ້ເນາະ ມີໃຜຢາກເອົາທາຍາດນຳຢູ່ບໍ່ເນາະ? ບໍ່ໄຫວເດ້ນີ້ ໄອບໍ່ໄດ້ ປວດເບິດກຳຄໍນີ້. ເຂົາບໍ່ເອົາແຫຼະ ອາຍ. ເອົາບໍ່ນ້ອງ ເອົາບໍ່? ບໍ່ ບໍ່ເອົາ. ກ້າຖອດແມັກໄດ້ພີ່ນ້ອງ ຢ້ານຕິດ. ບ່າວຊຽງກໍມື້ທຸກຍ້ອນພໍ່ບໍ່ໄກແມ່ບໍ່ໄກ. ໂອ້ ແຕ່ວ່າຈົນຫິວເຂົ້າອີກ. ມື້ໄປມື້ນັ້ນນັ້ນກໍໄອຢູ່ມື້ນັ້ນນະ ມື້ວານນີ້ເພີ່ມອີກ ໜັກມາເລີຍວານນີ້ກະ. ອາຍບໍ່ໄປຢູ່ ນີ້ຢາ ຢາ ພັກເງິນແລ້ວກໍ ແຫຼະ ກັບມາແຕ່ກໍດີແຫຼະເນາະ ເບິ່ງແຍງກັນ ລາວກໍດີໃຈພີ່ນ້ອງ ເມຍມາຫາ ກັບມາ. ໂທ ໃຈດີວ່າ ນີ້ ເມຍບໍ່ໄກມາແລ້ວວ່າ ແຕ່ວ່າມາແລ້ວ ໂທວານນີ້ ເມຍບໍ່ໄກ. ແຕ່ວ່າເຫັນຢູ່ ເອົາສຽງມາສົ່ງບໍ່ ໂດຍ ແລ້ວມາສົ່ງສອງເທື່ອ ແລ້ວໄປ ວ່າເຮົາເຫັນຢູ່ ຈັກຄົນໄປ ໂອ້ ຫ້າຄົນກັບສະເປີລົດ ຢ່າເພິ່ງເຊີແຮງ ຊົນຕິກວ່າ ໂອ້ຍ ກັດແຕ່ວ່າມັນລົງໄປແລ້ວນີ້. ຊິເປັນຢູ່ບໍ່ຂອງໝູ? ເລື່ອງມັນຈົບແລ້ວ ເຮັດຫຍັງກະມ່ວນເນາະ. ໂອ້ ແນວມັນແຫຼະເນາະ. ໃຈເລີຍ ມັນບໍ່ໄດ້ຮູ້ຫຍັງ ເຮັດວຽກແລ້ວບໍ່ໄດ້. ກໍຍັງແມ່ບໍ່ໄກເມືອ ກໍຍັງເຮົາປູກກ້ວຍ ປູກກ້ວຍໄດ້. ລາວຈົນງົງເນາະ ເຮົາປູກ ນ້ອງເຄີຍເວົ້າ ອ້າຍເຄີຍເວົ້າ ຫຼິ້ນກ່ອນນາ ພຸ້ນກຳລັງວ່າ ໂອ້ ຄັນຊິເວົ້າກັບພະລັງຟື້ນຟູຂຶ້ນອີກນະເນາະ ມີກຳລັງໃຈຫຼາຍ. ຢູ່ໃນຕິດເຮືອນ ຊາວດອກແຄໝົດ ຍັງເຫຼືອເຈັດແປດໜໍ່. ເອົາ ໂອເຄເດີ ເດີ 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 ເອົາ ຫັ້ນແຫຼະເນາະ ໄປຍ່າງເມືອພວງເບິ່ງທາງເຮືອນນ້ອງດອກແຄກ່ອນເນາະ. ໂດຍ. ປະຕູບໍ່ຕົງໜ້າຕ່າງແລ້ວເບິດແລ້ວບໍ່ນ້ອງ? ຍັງແຕ່ໜ້າຕ່າງ ຍັງບໍ່ທັນແລ້ວ. ກັບອັນອີ່ຫຍັງເກາະ ບັນໄດຊັ້ນບໍ່? ໂດຍ ຄັນໄດແລ້ວກະລູກຕິ່ງເບື້ອງນັ້ນກະຍັງບໍ່ທັນແລ້ວ. ບັນໄດນີ້ກະຍັງບໍ່ທັນໄດ້ເຮັດເນາະ. ໂດຍ. ບັນໄດກະຄັນວ່າຢາກໃຫ້ງາມກະ ໄຟເດ້ ເຮືອນນ້ອງແຕ່ງຈິງເດ້ ແລ້ວ ແລ້ວກໍຢືມຕໍ່ນຳລາວຫັ້ນ. ກົບບໍ່? ເອົາກົບບັນໄດບໍ່? ໂດຍ. ໃຫ້ພີ່ເຂີຍເຈົ້າຫັ້ນແຫຼະ. ເບິ່ງເດີ ດຽວໄປເອົາອັນນີ້ຝາກກ່ອນຢູ່ໃນລົດ. ເມື່ອຍພີ່ນ້ອງເອີຍ ກິນຢາເບິດໄປແລ້ວກອບໜຶ່ງກີ້ນີ້ ຊິເປັນແນວໃດລະ. ຈັດເຂົ້າໄປ. ໂອ້ ໝາກກ້ວຍເນາະ ໝາກງາມແທ້ນີ້. ໝາກງາມໃຫຍ່ດີເນາະ. ໂດຍ. ໄປ ອັນທາງຖົມດິນນີ້ບໍ່ໄດ້ອັນນີ້ເລີຍບໍ່ນ້ອງ? ບໍ່ ຍັງບໍ່ມີເງິນ ແຕ່ວ່າຢາກຖົມ ແຕ່ວ່າຍັງບໍ່ມີເງິນ. ປັບແລ້ວກໍເບິ່ງກໍງາມໄປໜ້ອຍໜຶ່ງເນາະ. ໂດຍ. ກໍໄຄຢູ່ ເຫຼືອແຕ່ໂຕນີ້ເນາະ. ໂດຍ. ໂອ້ ໃສ ໃຜແມ່ເຈົ້າບໍ່ໄດ້ຢູ່ບໍ່? ຢູ່. ແຕ່ເກົ່ານີ້ລາວໄປຫຍັງເກາະ? ໄປດີແມ່ເດີ ເສຍຫຍ້າບໍ່? ໂດຍ ເສຍຫຍ້າມັນ. ໂອ້ ພັກຜ່ອນ. ພັກຜ່ອນ ເສຍຫຍ້າມັນແລ້ວມື້ວານນີ້. ອາສາ ອັນ ໝາກມ່ວງ. ໂດຍ. ເພິ່ນຮ້ອງໝາກມ່ວງຫຍັງອັນນີ້ລະ? ໝາກມ່ວງ ໝາກມ່ວງຄືກັນ. ບໍ່ໄດ໋ ມັນກໍມີພັນໄດ ໋ ມີພັນແຕ່ບໍ່ຮູ້ຊື່ມັນແດງ. ອັນນີ້ເອີ້ນໝາກມ່ວງ ເກຍ ໝາກມ່ວງໂຕໜຶ່ງ ເຂົາກິນ ມາກິນສົ້ມນັ້ນ. ບໍ່ ໝ່ອງກົກນ້ຳມັນເດ້ ໝ່ອງກົກນ້ຳມັນ ເປັນລ້ຽວໂຕໜຶ່ງ. ໝາກມ່ວງ ຫຍັງເກາະ ເຂົາຮ້ອງນະ ໝາກມ່ວງແກ້ວ ໝາກມ່ວງແກ້ວ. ໝາກມ່ວງ ແຊບ ໝາກມ່ວງອັນນີ້ນະ ໝາກມ່ວງໂຕໜຶ່ງ ຕະໄລລວຍ ໝາກມ່ວງແກ້ວ. ໝາກມ່ວງເງາະ ມີບໍ່ຢູ່ໃນຫັ້ນກະ? ໂຕໃດ? ເບິດແລ້ວບໍ່? ກິນແລ້ວ ກິນແລ້ວມັນບໍ່? ສົ້ມ ສົ້ມແຮງ ໝາກມ່ວງໂຕນີ້. ມັນສົ້ມບໍ່ປານໃດເດ້ເນາະ ຄັນໝາກມ່ວງມັນນີ້ແຊບຢູ່. ໂດຍ ອັນນີ້ມັນສົ້ມແຮງກິນ. ໂອ້ ເປັນຈັ່ງໃດມື້ເຊົ້ານີ້ໄດ້ໄປເບິ່ງນຳເຂົາເຈົ້າຢູ່ບໍ່ ທາງເຮືອນໃຈດີ? ຍັງ. ພໍໄດ້ຮູ້ເລື່ອງແບບອັນນີ້ນຳຢູ່ບໍ່? ເລື່ອງລາວສຳລັບທາງ ໂດຍ ໃຈດີກໍບອກຢູ່. ເປັນຈັ່ງໃດ ລາວເລົ່າໃຫ້ເຈົ້າຟັງແນວໃດ? ລາວບອກວ່າຊິໄດ້ເຮືອນແລ້ວ ລາວບອກ. ແປັບດຽວບັດຊິມາກໍໄດ້ມາຄືເກົ່າເນາະ ຄືເພິ່ນເວົ້າ ຄືເພິ່ນວ່າ. ໂອ້ຍ ແມ່ນຫຍັງກໍແປັບດຽວ ໄອ້ລະຫ່ວງຢ້ານເສົາເຮືອນລາວແລ້ວມັນດອກ. ໂດຍ. ເມື່ອວານນີ້ກໍໄປບອກແມ່ລາວແລ້ວວ່າ ຖ້າວ່າມີສັງກະສີເກົ່າ ເອົາມຸງໄວ້ກ່ອນວ່າ. ໂດຍ. ແລ້ວມັນຫຼອກມັນຫຍັງ ຈັກຊິໄດ້ເຮັດຍາມໃດ. ແບບວ່າຝົນຕົກເນາະ ຝົນຕົກມັນຫຍັງ ມັນດອກ ແຕ່ວ່າມັນຄົດນະ. ໂດຍ. ມັນຝົນຕົກໃຊ່ລະ ບັດນີ້ມັນແດດອອກມາ ມັນຫ້າວ ໄມ້ມັນເດ້ງໄດ້ບັດນີ້. ໂດຍ. ເພາະວ່າໄມ້ເຂົາເຈົ້າຜ່າມານີ້ເປັນໄມ້ດິບ. ບອກລາວ ລາວກໍວ່າ ໂອ້ຍ ມີແຕ່ຜູ້ຍິງຈັກຊິເຮັດແນວໃດ ລາວເວົ້າຊິ ດີແຕ່ວ່າ ເອົ້າ ເວົ້າຫຼາຍກໍທັງພີ່ນ້ອງກໍເວົ້າໃສ່ເຮົາອີກ ບາດນີ້ກໍເລີຍ ເອົ້າ ດີແຕ່ວ່າມື້ນີ້ກໍ ເອົ້າ ດີລະ ມີຂ່າວດີຂ່າວໃຫຍ່ມາ ໄດ້ເຮັດເຮືອນລະ. ໄປທາງໃດຊະນ້ອງ ເພິ່ນຄືບໍ່ເຫັນ? ໃຈດີບໍ່? ກໍບໍ່ຮູ້ຄືກັນເດ້. ຢ້ານລາວໄປໂຮງງານບໍ່? ໄປໂຮງງານບໍ່? ໂດຍ. ໂອ້ ແມ່ນເຂົາເຈົ້າຊິພາກັນໄປໃສອັນນັ້ນ? ໄປສອນປາ. ອໍ ໄປສອນປາກັນເນາະ. ໂດຍ. ດຶກດອກນີ້ເນາະ. ໂອ້ ຮ້ອນແທ້ບັດນີ້ເນາະ. ຮ້ອນ. ອ່ະ ຍ່າງມາພີ້ກ່ອນ. ອ່ະ ເບິ່ງເຄືອແຂ້ງກ່ອນພີ່ນ້ອງ ແກ້ໄອເດ້ນີ້. ອັນນີ້ແກ້ໄອບໍ່? ໝາກໂຕນ້ອຍໆນະ ໝາກແຂ້ງໂຕນ້ອຍໆນະ ມີບໍ່? ໝາກແຂ້ງໂຕນີ້ບໍ່? ນີ້ກໍໄດ້ຢູ່ນີ້. ອັນນີ້ເດ້ ແກ້ໄອຄັກເດ້ນີ້. ໝາກນີ້ເລີຍ ອັນນີ້ແຮ່ງຄັນຄໍ. ໂອ້ຍ ບໍ່ເອົາອັນນັ້ນນະ. ໂອເຄ. ໂອ້ ບໍ່ເປັນໝາກເນາະ. ໂດຍ ຍັງເປັນດອກຢູ່ນີ້. ອັນນີ້ສອງໝາກນີ້. ເອີ ໃສ່ໃຫ້ເບິ່ງຊິຍຳ ເອົາໄວ້ຍຳເນາະ. ເມື່ອຍແລ້ວ ກິນຢາກໍເມື່ອຍກິນແລ້ວ. ໂດຍ. ບໍ່ໄຫວແລ້ວ ບໍ່ເຊົາຈັກເທື່ອ. ໂພດໂພ. ເຫຼືອແຕ່ບັນໄດເນາະ. ໂດຍ. ອັນນີ້ອັນລູກຕິ່ງບໍ່ນີ້ນະ? ໂດຍ. ເອົ້າ. ອັນນີ້ລູກຕິ່ງແຕ່ເຮືອນອ້າຍບຸນຄົງ ລາວເອົາມາໃຫ້ມື້ວານນີ້. ເອີ ເອົາອັນຂ້າງດຽວບໍ່ນີ້ນະໃສ່? ໂດຍ ຂ້າງດຽວ. ຄັນວ່າໃສ່ສອງຂ້າງ ລາວວ່າຂີ້ຮ້າຍ ຄັນໄດນ້ອຍເດ້. ແມ່ນ ມັນ ເຮືອນໂອຊີໃສ່ຂ້າງດຽວກໍໄດ້ດອກ. ແມ່ນລູກຕິ່ງເຫຼືອຈາກທີ່ທີມງານຊື້ເຮັດເຮືອນລາວຕະກີ້ພຸ້ນແຫຼະ ອັນນີ້ນະ. ໂດຍ. ລາວເກັບໄວ້ ລາວບໍ່ໄດ້ໃຊ້ ລາວເອົາມາ. ທີມງານອອກເມືອເບິດແລ້ວບໍ່ເນາະ? ໂດຍ ລາວເມືອໝົດແລ້ວ. ເອີ. ເລີນເຈົ້ານີ້ກະປຸກນີ້ໄດ້ຫຼັງໜຶ່ງພຸ້ນໄດ໋ນີ້ ໄດ້ຮອດຫຍັງເກາະ 6 ຄູນ 6 ພຸ້ນບໍ່ຈັກນະ ຫຼືວ່າ 5 ຄູນ 7 ຈັ່ງກະພໍດີງາມ. ສ່ຳເຮືອນນ້ອງໃຈດີພຸ້ນໄດ໋ນີ້ ປຸກໃສ່ອີກຫຼັງໜຶ່ງ. ເຈົ້າ ຮ້ອນ ຮ້ອນ ຮ້ອນ. ແຕ່ພຸ້ນ ເກົ້າເສົາເນາະອ້າຍ. ເກົ້າເສົາ. ໂດຍ. ເຮືອນລາວນະ 6 ຄູນ 7 ເຮັດກໍພໍດີພໍງາມລະ ຄັນມັນຍື່ນຫຼາຍມັນກໍບໍ່ງາມ. ຊ່າງມາເບິ່ງມື້ເຊົ້ານີ້ບໍ່? ແມ່ນ ຊ່າງມາແຕ່ບ້ານເພິ່ນໄປ. ໂດຍ ແລ້ວວ່າລາຄາແຫຼະ ຫຼືວ່າຍັງ? ຄຸຍຮຽບຮ້ອຍແລ້ວລາຄານະ. ໂດຍ. ປະມານ ແຕ່ຕອນແລກເດ້ ລາວຢາກໄດ້ 45 ລ້ານ. ໂດຍ. ທີມງານພາກັນດຽວເບິ່ງໜ້າໂຕເອງ ຈ້ອງ 40 ລ້ານຄືຫຍັງ ຊິວ່າປະມານນີ້ນະ ມັນແພງໂພດເນາະ. 45. ເອີ ເລີຍມາຄຸຍໄປຄຸຍມາ ທາງອາຈານລາວກໍເລີຍວ່າ 30 ລ້ານ. ໂດຍ. ແລ້ວເບິດເລີຍ ຈົບ ໃບເສັດພ້ອມຂຶ້ນຢູ່ 30 ລ້ານຄ່າສ້າງ. ແຕ່ວ່າກໍຍັງຢາກແພງຢູ່. ແພງຢູ່. ມື້ອື່ນບໍ່ ເຂົາເລີ່ມບໍ່ ຫຼືວ່າຍັງ? ໜ້າຈະຍັງນ້ອງ ເພາະວ່າຕ້ອງສັ່ງໄມ້ມາ. ໂດຍ. ຕ້ອງລໍໄມ້ມາ ແລ້ວກໍຕ້ອງໃຫ້ໄມ້ມາຄົບ ແລ້ວຈັ່ງມາກົບໄມ້. ໂດຍ. ຍັງອີກຫຼາຍມື້ຢູ່ດອກ ເຂົາເຈົ້າມາຖາມກ່ອນຊື່ນີ້ນະ. ຮ້ອນ ຮ້ອນ ພີ່ນ້ອງເອີຍ. ກະເຕົາ. ຊ່ວງນີ້ບໍ່ໄດ້ໄປສວນກ້ວຍ ບໍ່ໄດ້ເອົາຫຍັງກ້ວຍມາຂາຍບໍ່ ສະນ້ອງ ເປັນຈັ່ງໃດ? ບໍ່. ກ້ວຍບໍ່ໄດ້ງາມບໍ່? ງາມ. ເອົາ ບໍ່ໄດ້ຕັດມາຂາຍບໍ່ຊັ້ນ? ມື້ນີ້ຄືແບບວ່າພັກຜ່ອນເດ້. ເອີ. ມື້ວານນີ້ກະເສຍຫຍ້າມັນແລ້ວແຫຼະ. ເຕັມທີ່ກ້ວຍຕອນນີ້ນະ ລາຄາຂຶ້ນຫຼືລົງ ທີ່ເຈົ້າຂາຍຕອນນີ້ນະ? ດຽວນີ້ລາຄາລົງ. ລົງກວ່າແຕ່ກີ້ບໍ່? ໂດຍ. ເອີ. ຍາມນີ້ລາຄາກ້ວຍຊິລົດລົງ. ແຕ່ວ່າຂາຍນຳທາງນັ້ນກໍຄືເກົ່າລາຄາ ແຕ່ວ່າຂາຍເປັນໂລນັ້ນແບບວ່າມັນຕ່າງ. ເປັນໂລນະຖືກກວ່າເນາະ. ໂດຍ. ຄັນວ່າຂາຍແບບຄືຕັ້ງໄວ້ແບບຊີ້ນີ້ໄລ່ລາຄາດີກວ່າ. ເຕັມທີ່ອັນເຄືອທີ່ອ້າຍທ້ວງກິນນີ້ ເຄືອໜຶ່ງເທົ່າໃດນັ້ນນະ? 20 ພັນ. 20 ພັນ. ໂດຍ. ເອີ ກ້ວຍໃຜນັ້ນນະ? ກ້ວຍແມ່ໃຈດີກັບກ້ວຍແມ່ນ້ອງລ້ຽງ. ຄົນລະເຄືອເດ້. ອ້າຍກິນບໍ່? ຮະ? ວ່າອ້າຍຊິເມືອກິນບໍ່? ບໍ່ ຢູ່ສວນນ້ອງກໍມີ ຄັນວ່າອ້າຍ ຄັນວ່າ 20 ພັນ ຊິຊື້ຊ່ອຍລາວ. ບໍ່ ຢູ່ສວນກໍມີ ບໍ່ຕ້ອງຊື້ກໍໄດ້. ນີ້ບ່ອນເຮືອນນີ້ເດ້. ຊື້ ພໍດີແລ້ວ ບັດເມືອແຫຼະ ເມືອປະໄວ້ເຮືອນໄວ້ນີ້ມັນມ່ວມ. ອ້າຍມັກກິນຢູ່ແລ້ວ. ກ້ວຍຫອມນ້ອງຕັດໄວ້ເດ້. ເອີ ໂອ້ ມີກ້ວຍຫອມບໍ່? ໂດຍ ແຕ່ວ່າຍັງບໍ່ທັນສຸກເດ້. ຄັກແລ້ວກ້ວຍຫອມ ຄືຢູ່ ຄືຢູ່ກ້ວຍຫອມ ແຕ່ວ່າລາຄາມັນກໍຊິສູງກວ່າເດ້ນີ້ເນາະ. ໂດຍ ແມ່ນບໍ່? ກ້ວຍຫອມລາຄາສູງໜ້ອຍໜຶ່ງ. ອໍ ລາຄາກໍຊິແພງກວ່ານີ້ຢູ່ເນາະ. ໂດຍ. ເອົາ ແລ້ວຈັ່ງວ່າກັນເນາະ. ບັດເດີນທາງເມືອນະ ພໍໄດ້ເມືອຝາກຜູ້ເຖົ້າຜູ້ແກ່ຢູ່ບ້ານ ເຂົາເຈົ້າມັກກິນເຂົ້າກັບກ້ວຍ ກິນແບບງ່າຍໆນະ ຜູ້ເຖົ້າຢູ່ບ້ານ. ໂດຍ. ລູກຫຼານຢູ່ເຮືອນຢູ່ຊານກໍກິນກ້ວຍກັບເຂົ້າ. ແຕ່ວ່ານ້ອງ ເນາະ ໄປຊະເນາະ ຫັ້ນແຫຼະ ຈັ່ງວ່າກັນ. ໂດຍ. ເດີນທາງກ່ອນ ບາດນີ້ໄປວຽກຕໍ່ອີກກ່ອນ. ໂອ້ຍ ທາງວຽກຕອນນີ້ກໍອີກ ຂອບໃຈຫຼາຍໆ ທາງ ພີ່ເຂີຍເນາະ ມາເຮັດຄືເກົ່າ. ແຕ່ວ່າມັນຢາກອັນນີ້ແດ່ຈັກໜ່ອຍ ມັນເລະແດ່ນະ ຕ້ອງຟ້າວກິນເດີ. ໂດຍ. ຕ້ອງຟ້າວກິນກັນ ປ່ອຍໄວ້ເຫິງ ມັນຊິອັນນີ້ ມັນຊິເປື່ອຍແລ້ວບາດນີ້ ມັນບໍ່ນັ້ນໄດ໋. ສຸກແລ້ວເນາະ ແບບວ່າໝາກມ່ວງຢູ່ບ້ານເຂົາເນາະ ເຂົາເຈົ້າປິດມາມ່ວມເດ້ ອັນນີ້ນະ ກໍເລີຍອັນນີ້. ໂດຍ. ເອົາ ໂອເຄເດີນ້ອງເດີ ເປັນໄມອ້າຍເດີ. ໄມກໍສຽງບໍ່ໄດ້ຄ່ອຍດັງປານໃດເລີຍ ຈັກເປັນຫຍັງເລີຍ. ໂດຍ. ມັນໃຊ້ງານໜັກບໍ່ ຫຼືວ່າມັນເລີ່ມບໍ່ມີເຫື່ອມີແຮງນີ້ ບໍ່ຈັກໄມກະ. ເອົາ ເບິ່ງເດີແມ່ເດີ. ເອີຍ ເອົາເນາະ ສະບາຍດີເດີ. ໄປເນາະ ເອົາກ້ວຍກ່ອນນະ. ຮະ? ກ້ວຍຫອມ ສຸກແລ້ວບໍ່? ຍັງ. ບໍ່ ເອົາໄວ້ນີ້ກ່ອນກໍໄດ້ ລາງເທື່ອຕອນແລງຊິເຂົ້າມາໃໝ່. ໂດຍ. ຕອນແລງຊິເຂົ້າມາໃໝ່ ຈັ່ງວ່າກັນ. ແດດແທ້ເນາະ. ເອົາ ໂອເຄເດີ ໄປເນາະ. ໂອ້ຍ ໄປ ຕາມນັ້ນແຫຼະພີ່ນ້ອງເອີຍ. ຫາຊື້ຢາກິນອີກກະ ຢາມາກິນເຈັບຄໍເຈັບໄອ ກິນເບິດຢູ່ກອບໜຶ່ງ ສຽງຍັງບໍ່ທັນມາຢູ່. ໂອ້ໂທ້ ໂພດໂພພີ່ນ້ອງເອີຍ. ຮ່າງກາຍບໍ່ແຂງແຮງນີ້ ໂອ້ຍເນາະ ໄຫວແລ້ວ. ເອົາ ຫັ້ນແຫຼະພີ່ນ້ອງເນາະ ມີແຕ່ວ່າກໍຊິໄດ້ລ່ຳລາອີກຄືເກົ່າຄືເດີມເນາະ. ຕອນນີ້ກໍທ່ຽງ ຫຼືວ່າຊິເຂົ້າບ່າຍໂມງແລ້ວລະພີ່ນ້ອງເນາະ. ແວະຢ້ຽມຢາມພູດຄຸຍ ມາຖາມເບິ່ງນຳກັນເນາະ. ແຕ່ວ່າທາງພໍ່ນ້ອງໄກ່ກະເມຍລາວກະກັບມາເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ເອົາ ກະຈັ່ງໃດກະຮັກແພງ ເບິ່ງແຍງກັນໄດ໋ບາດນີ້ພີ່ນ້ອງເນາະ. ບໍ່ຊຽງກະເຮັດໃດພີ່ນ້ອງເອີຍ ພາລາວໄປ ກະຄືຢາກຊ່ອຍໃຫ້ເຂົາເຈົ້າກັບມາສູ່ ຄືນສູ່ຫາກັນນັ້ນແຫຼະເນາະ. ເມຍຊິຊັງກະຜົວຮັກແພງກະກັບມາກະຂໍໃຫ້ປະຄັບປະຄອງ ຄ່ອຍເວົ້າຄ່ອຍຈາກັນບາດນີ້ພີ່ນ້ອງເນາະ. ອັນໃດທີ່ວ່າມັນບໍ່ດີບໍ່ງາມກະຕັດອອກໄປ ເອົາຄວາມດີເຂົ້າມາເນາະ ຄ່ອຍເວົ້າຄ່ອຍຈາກັນ. ເນາະ ບາຍບາຍເດີພີ່ນ້ອງເດີເນາະ ເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເອີຍ ບາຍບາຍພີ່ນ້ອງເນາະ.